ະຫຼາດຫຼັກຊັບລາວລົງເຄື່ອນໄຫວຢ້ຽມຢາມ ພ້ອມທັງປຶກສາຫາລືກັບຊັບຈະເລີນຟາມ ເພື່ອກະກຽມຄວາມພ້ອມໃນການກ້າວເຂົ້າສູ່ຕະຫຼາດຫຼັກຊັບລາວ. ການເຄື່ອນໄຫວດັ່ງກ່າວມີຂຶ້ນໃນວັນທີ 16 ພຶດສະພາ 2025 ທີ່ຊັບຈະເລີນຟາມ, ໂດຍການເຂົ້າຮ່ວມຂອງທ່ານ ສຽວສະຫວາດ ທີລະກຸນ ຜູ້ອຳນວຍການໃຫຍ່ຕະຫຼາດຫຼັກຊັບລາວ, ທ່ານ ອະນຸສັກ ແກ້ວຈະເລີນ ປະທານຊັບຈະເລີນຟາມ, ທ່ານ ສົມຈິດ ອິນທະມິດ ທີ່ປຶກສາກິດຕິມະສັກຂອງຊັບຈະເລີນຟາມ, ພ້ອມດ້ວຍບັນດາຜູ້ຕາງໜ້າຈາກສີ່ບໍລິສັດຫຼັກຊັບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ອະນຸສັກ ແກ້ວຈະເລີນ ໄດ້ລາຍງານປະຫວັດຫຍໍ້ຂອງຟາມ ແລະ ຈຸດປະສົງຂອງຟາມ ແມ່ນເປັນການສົ່ງເສີມຜູ້ລ້ຽງປາດຸກໃຫ້ເປັນມືອາຊີບຫຼາຍຂຶ້ນ, ສົ່ງເສີມການລ້ຽງປາດຸກໃຫ້ກາຍເປັນສິນຄ້າ, ສົ່ງເສີມການລ້ຽງປາດຸກເປັນອາຊີບໂດຍມີຕະຫຼອດ, ແບບມີຕະຫຼາດຮອງຮັບ, ພ້ອມທັງເປັນການຄ້ຳປະກັນສະບຽງອາຫານໃຫ້ກັບນະຄອນຫຼວງ, ຕ່າງແຂວງ ແລະ ເພື່ອເປັນການຕໍ່ຍອດຜະລິດຕະພັນແປຮູບເຊັ່ນ ປາດຸກແດດດຽວ, ປາດຸກແຊ່ແຂງ, ປາແດກປາດຸກ, ລູກຊີ້ນປາດຸກ, ໂຮງງານນ້ຳປາ, ເຂົ້າໜ້າປາດຸກຂຶ້ນສາຍການບິນລາວ ແລະ ສາຍການບິນຈີນ, ສົ່ງພາຍໃນ ແລະ ສົ່ງອອກຕ່າງປະເທດ, ເຊິ່ງຄວາມຕ້ອງການປາດຸກສົດໃນນະຄອນຫຼວງວຽງຈັນ ແມ່ນສະເລ່ຍ 20 ຫາ 25 ໂຕນຕໍ່ມື້ ລວມແປຮູບ. ພ້ອມນີ້ ທ່ານຍັງໃຫ້ສຳພາດວ່າ, ເຈົ້າ, ຖືວ່າປັດຈຸບັນເນາະ ຖືວ່າມື້ນີ້ທາງຕະຫຼາດຫຼັກຊັບໄດ້ລົງມາຢ້ຽມຢາມຟາມຂອງພວກເຮົາ, ກໍເຫັນວ່າທາງເພິ່ນເນາະ ກໍເຫັນສັກກະຍະພາບຂອງຟາມຊັບຈະເລີນພວກເຮົາເນາະ ມີຄວາມເຕີບໂຕ, ມີຄວາມຫ້າວຫັນເຮັດແທ້ທຳຈິງ. ທາງຕະຫຼາດຫຼັກຊັບເພິ່ນກໍເລີຍຢາກໃຫ້ຟາມຊັບຈະເລີນເຮົານີ້ເຂົ້າໄປສູ່ຕະຫຼາດຫຼັກຊັບ. ສະນັ້ນທາງຊັບຈະເລີນພວກເຮົາກໍໄດ້ ເອີ້ນວ່າໄດ້ຮຽນຮູ້ໃນເບື້ອງຕົ້ນເນາະ, ຮຽນຮູ້ການເຂົ້າຮຽນຕະຫຼາດຫຼັກຊັບຈັ່ງໃດເນາະ, ທາງພວກເຮົາຕ້ອງໄດ້ສອບຖາມຂໍ້ມູນຈາກເພິ່ນ ແລ້ວເພິ່ນກໍມາໃຫ້ຂໍ້ມູນການເຂົ້າເຖິງຕະຫຼາດຫຼັກຊັບຂອງພວກເຮົາຫັ້ນ ວ່າຕ້ອງກະກຽມຫຍັງແດ່ເນາະ. ເພິ່ນວ່າກໍຢາກໃຫ້ຟາມຊັບຈະເລີນຂອງພວກເຮົານີ້ເຂົ້າໄປສູ່ຕະຫຼາດຫຼັກຊັບ ເພື່ອເຮັດໃຫ້ສັງຄົມຮັບຮູ້ ອັນທີໜຶ່ງ, ອັນທີສອງ ກໍຄືວ່າທຸລະກິດກະສິກຳເນາະ, ກໍຖືວ່າຢູ່ບ້ານເຮົານີ້ຍັງບໍ່ມີທຸລະກິດໃດທີ່ເຂົ້າໄປຢູ່ໃນວົງການຕະຫຼາດຫຼັກຊັບຫັ້ນ. ເພິ່ນກໍຢາກໃຫ້ຊັບຈະເລີນຟາມຂອງພວກເຮົານີ້ເຂົ້າໄປຢູ່ໃນຕະຫຼາດຫຼັກຊັບເນາະ, ໃຫ້ທຸກຄົນ ຖືວ່າປະຊາຊົນທຸກຄົນມີສ່ວນຮ່ວມໃນການດຳເນີນທຸລະກິດຂອງຊັບຈະເລີນຟາມຂອງພວກເຮົາ. ເຈົ້າ. ໂອກາດນີ້ ທ່ານ ສຽວສະຫວາດ ທີລະກຸນ ຍັງໄດ້ໃຫ້ສຳພາດເຖິງຈຸດປະສົງທີ່ລົງເຄື່ອນໄຫວຢ້ຽມຢາມໃນຄັ້ງນີ້ກໍຄື ການກະກຽມຄວາມພ້ອມຂອງຊັບຈະເລີນຟາມວ່າ. ສະບາຍດີເນາະ, ຂ້າພະເຈົ້າ ສຽວສະຫວາດ ທີລະກຸນ ໃນນາມຜູ້ອຳນວຍການຕະຫຼາດຫຼັກຊັບລາວ. ມື້ນີ້ກະມີຄວາມຍິນດີເປັນຢ່າງສູງທີ່ໄດ້ນຳທີມບໍລິສັດຫຼັກຊັບທັງສີ່ແຫ່ງມາຢ້ຽມຢາມຊັບຈະເລີນຟາມເຮົາໃນມື້ນີ້. ເຖິງວ່າຜ່ານການໄດ້ຮັບຟັງການນຳສະເໜີຂອງແຜນການ ຫຼືວ່າແຜນຕ່າງໆ ທີ່ທາງຊັບຈະເລີນຟາມຕ້ອງການໃນການລະດົມແຫຼ່ງທຶນບໍ່ ອີ່ຫຍັງຕ່າງໆ, ຄວາມຕ້ອງການໃນການສະໜອງປາໃນຕະຫຼາດ ກໍເຫັນໄດ້ວ່າຄວາມເປັນໄປໄດ້ທີ່ທາງ ເອີ້ນວ່າໃນວຽກງານຫຼັກຊັບ ຫຼືວ່າຕະຫຼາດຫຼັກຊັບຂອງພວກເຮົານີ້ ສາມາດຮອງຮັບໃຫ້ກັບການແຫຼ່ງທຶນທີ່ທາງຊັບຈະເລີນຟາມທີ່ຕ້ອງການໄດ້ຢູ່ໃນປັດຈຸບັນນີ້, ແຕ່ວ່າມັນເອີ້ນວ່າກໍຕ້ອງໄດ້ມີການປັບປຸງ ເພື່ອເຮັດຈັ່ງໃດໃຫ້ມັນໄດ້ຕາມເງື່ອນໄຂ ໃຫ້ໄດ້ຕາມມາດຖານທີ່ທາງລະບຽບການທີ່ທາງ ສຄຄຊ ໄດ້ກຳນົດໃຫ້ເຮົາຫັ້ນ, ຊຶ່ງວ່າເຮົາອາດຈະມີການເຮັດວຽກຮ່ວມກັນກັບຊັບຈະເລີນຟາມໃນອະນາຄົດຂ້າງໜ້າທີ່ໃກ້ໆນີ້ເນາະ, ເພື່ອເຮັດຈັ່ງໃດໃຫ້ຄວາມຕ້ອງການບັນລຸຕາມຄວາມຈຸດປະສົງຂອງຊັບຈະເລີນຟາມເຈົ້າ. ພ້ອມນີ້ຕາງໜ້າຈາກບໍລິສັດຫຼັກຊັບລາວຈີນ ຍັງໄດ້ນຳສະເໜີກ່ຽວກັບຂັ້ນຕອນໃນການອອກຈຳໜ່າຍຫຼັກຊັບພາບລວມຂອງຕະຫຼາດຫຼັກຊັບໃນ ສປປ ລາວ, ຂັ້ນຕອນໃນການຈຳໜ່າຍຫຸ້ນສາມັນ, ຂັ້ນຕອນໃນການອອກຈຳໜ່າຍຫຸ້ນກູ້ ແລະ ຜົນປະໂຫຍດຂອງຕະຫຼາດທຶນອີກດ້ວຍ. ຈາກນັ້ນໃນທີ່ປະຊຸມກໍຍັງໄດ້ມີການແລກປ່ຽນປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ເນື້ອໃນ ແລະ ຄວາມໝາຍເລິກເຊິ່ງຂຶ້ນຕື່ມອີກ.